ກໍເປັນຫຍັງ ຂ້ອຍຈະບໍ່ຢາກໃຫ້ຂາຍ ບໍ່ໃຫ້ຂາຍ ເພາະວ່າມັນຍາກ ຂ້ອຍບໍ່ມີບ່ອນຜູກງົວຍາມຝົນຕົກ ຕົ້ນເຫດຂ້ອຍບໍ່ຢາກໃຫ້ຂາຍອັນໃດ ມັນຫັກ ມັນດຶງບໍ່ໄດ້ ເພາະວ່າເປັນຂອງເຂົາເນາະ ເຮົາກໍຈຳເປັນ ເພາະວ່າ ຕາລາງເນາະ ແມ່ນ ເພາະວ່າຍາມຝົນຈັກໜ້ອຍເດືອນ 9 ເດືອນ 10 ງົວມັນນອນບໍ່ໄດ້ ຄັນຝົນຕົກຫັ້ນນະ ໃນໃຈ ສູງແນ່ເນາະ ແມ່ນ ໃນໃຈກໍຢູ່ ບໍ່ຢາກໃຫ້ເຂົາຂາຍພຸ້ນແຫຼະ ຄັນເວົ້າໄດ້ ມັນຫັກ ເມື່ອວ່າເຂົາຢາກຂາຍແລ້ວ ເຮົາກໍຫ້າມບໍ່ໄດ້ ແລ້ວກໍເລີຍຊິມາບອກລູກໂດຍຕົງໆເລີຍມື້ນີ້ຫັ້ນນະ ແບບວ່າເພິ່ນໂທບອກ ສົມມຸດວ່າຄັນວ່າເພິ່ນຂາຍຈັກໜ້ອຍ ເປັນນຳແມ່ນາງເນາະ ແມ່ນາງບໍ່ຢາກໃຫ້ເຮົານອນຫັ້ນນະ ຢ້ານລູກຫັ້ນຄິດແບບນັ້ນ ແມ່ກໍເລີຍຊິມາບອກມື້ນີ້ແຫຼະ ໃຫ້ຮູ້ເບິດທຸກຄົນ ແມ່ນໆ ຄືແບບນ້ອງກະແຕເພິ່ນກໍຮູ້ແຕ່ມື້ຊື້ ນ້ອງແຕ ແຕ່ເພາະວ່າເຈົ້າ ນີ້ເດີ ແມ່ນ ຄັນຂອງຂ້ອຍເດີ ຂ້ອຍຊິບອກວ່າຕົງໆເລີຍ ແຕ່ກີ້ເນາະ ນ້ອງກະແຕຍັງບໍ່ໄດ້ມາເນາະ ໂດຍ ນ້ອງກະແຕເມືອຢູ່ນຳຜົວ ຄັນວ່າເປັນດິນຂ້ອຍເອງ ເປັນເຮືອນຂ້ອຍເອງ ຂ້ອຍໃຫ້ມາເຮັດໃຫ້ຍາຍແກ້ວແລ້ວ ເພາະວ່າຂ້ອຍສົງສານລາວຢູ່ຕູບເດ້ຊະ ແຕ່ກີ້ຫັ້ນ ແຕ່ຍ້ອນມັນບໍ່ເປັນຂອງຂ້ອຍ ແລ້ວມັນເຮັດຫຍັງບໍ່ໄດ້ ແມ່ນໆ ໄດ້ແຕ່ມອງບໍ່ ໄດ້ແຕ່ແນມເບິ່ງ ເຮັດຫຍັງບໍ່ໄດ້. ເອົາ ພີ່ນ້ອງເອີຍເນາະ ກະທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ຫຼືວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງເອີຍເນາະ ກະຍິນດີຕ້ອນຮັບທຸກທ່ານເນາະ ມາເປັນກຳລັງໃຈເດີພີ່ນ້ອງເດີເນາະ ມື້ນີ້ກະຄືຈັ່ງທີ່ບ່າວສາລີຖ່າຍໄປເນາະ ແຕ່ລະຄລິບພີ່ນ້ອງເອີຍ ກະບໍ່ຮູ້ວ່າເປັນຫຍັງນະພີ່ນ້ອງເນາະ ຊ່ວງນີ້ກະຍອດວິວກະຫຼຸດໜ້ອຍຖອຍລົງເນາະພີ່ນ້ອງເອີຍເນາະ ກະຝາກເປັນກຳລັງໃຈເດີພີ່ນ້ອງເດີເນາະ ຝາກກົດໄລກົດແຊເນາະ ກົດຕິດຕາມ ແລະ ສິ່ງສຳຄັນເນາະພີ່ນ້ອງເອີຍເນາະ ບໍ່ກົດຂ້າມໂຄສະນາພີ່ນ້ອງເອີຍເນາະ ເພື່ອເປັນກຳລັງໃຈທາງບ່າວສາລີແດ່ພີ່ນ້ອງເອີຍເນາະ ມື້ນີ້ກະຊິຂຶ້ນໄປເນາະ ຖາມ ຫຼືວ່າໄປທາງທີມງານເພິ່ນເນາະ ໄດ້ອະທິບາຍເນາະພີ່ນ້ອງເນາະ ວ່າສຳພາດຖາມໄຖ່ເບິ່ງເນາະ ກ່ຽວກັບເຮືອນຂອງທາງນ້ອງໂອຍເນາະ ເພິ່ນນອນປັດຈຸບັນນີ້ເນາະ ກໍຄືຂອງທາງເອື້ອຍນາງເນາະພີ່ນ້ອງເອີຍ ນ້ອງສາວຂອງທາງເອື້ອຍນາງ ເພິ່ນໄດ້ຊື້ໄວ້ພີ່ນ້ອງເອີຍເນາະ ວ່າດິນຕອນນັ້ນເນາະ ເພິ່ນຊິຂາຍໃນລາຄາເທົ່ານັ້ນເທົ່ານີ້ເນາະພີ່ນ້ອງເອີຍ ດຽວກໍຊິຂຶ້ນໄປທາງເທິງພີ່ນ້ອງເອີຍເນາະ ວ່າເພິ່ນຊິວ່າແນວໃດພີ່ນ້ອງເອີຍເນາະ ໄປຊະພີ່ນ້ອງເນາະ ບໍ່ຫຼາຍຢ່າຫ່າງເນາະ ດຽວຊິຂຶ້ນໄປຫາທາງເທິງເລີຍພີ່ນ້ອງເອີຍເນາະ ໄປຊະພີ່ນ້ອງເອີຍ. ຂາຍໂລດຫັ້ນນະ ຂາຍແຕ່ເຫິງ ຄືບໍ່ຂາຍແຕ່ເຫິງ ແຕ່ເພາະວ່າເພິ່ນເຈົ້າຂາຍແຕ່ເຫິງແລ້ວນີ້ ກະບໍ່ເຊື່ອ ແລ້ວໃຫ້ຖາມນ້ອງກະແຕເອງ ຈາກປາກນ້ອງກະແຕ ໃຫ້ນ້ອງກະແຕເລົ່າວ່າແຕ່ມື້ຂ້ອຍຊື້ ມັນເປັນເງິນຂ້ອຍ ຫຼືເປັນເງິນນ້ອງສາວ ກະຄືວ່າລູກເພິ່ນຮູ້. ຈະຮັບຮູ້ນຳກັນລະຫວ່າງແດ ຕື່ນກ້ອງພີ່ນ້ອງເອີຍ. ສະບາຍດີເດີ ສະບາຍດີ. ຂ້ອຍຄິດວ່າໝູ່ເຮົາ ກຳລັງໄປໄດ້ດີ. ໃຫ້ນ້ອງເພິ່ນເວົ້າອີກກ່ອນ. ມີແຕ່ໃຫ້ນ້ອງແຕອະທິບາຍໃຫ້ FC ເພິ່ນເຂົ້າໃຈແລ້ວ ຈົນໃຫ້ FC ເພິ່ນໂຊກດີນຳເອື້ອຍນາງ. ແມ່ນາງເປັນຄົນຊື້ ພີ່ນ້ອງໄປເບິ່ງ ເງິນຂອງນ້ອງລາວຫັ້ນນະ ແລ້ວແມ່ນວ່າຕອນ ຕິດໄມກ່ອນພີ່ນ້ອງເອີຍ. ເຈົ້າຂາຍໃຫ້ແມ່ນາງ ທາງແມ່ນາງກໍເລີຍວ່າມີຄົນຢາກໄດ້ຢູ່ເປັນນ້ອງລາວ ເງິນກໍເປັນແມ່ນາງມາປົງເອງ ໃຫ້ເງິນນະ ເງິນນ້ອງລາວ ເປັນດິນຂອງນ້ອງລາວ ເຮືອນນ້ອງລາວໃນນີ້ຫັ້ນນະ ແມ່ນາງນະເວົ້າງ່າຍ ແມ່ນາງນະບໍ່ມີສິດຫຍັງເລີຍກັບດິນກັບເຮືອນນັ້ນນະ. ບັດນີ້ແຫຼະ ເຈົ້າລະຂໍວ່າ ຄັນວ່າຊິຢາກຂາຍ ເຈົ້າຢາກຂາຍແລ້ວ ຊິຂໍເຮັດບຸນແລ້ວ. ແມ່ນ. ຂໍເຮັດບຸນແລ້ວ ແລ້ວຈັ່ງຊິອອກໄປເນາະ. ແມ່ນ ແລ້ວຂ້ອຍກໍເລີຍວ່າ ກະຢ່າວ່າ ເພາະວ່າມັນບໍ່ມີຜູ້ຊື້ ເພາະວ່າເຈົ້າລະມີເຈົ້າໜຶ່ງເຂົາມາເບິ່ງ ແລ້ວບັດນີ້ລູກເພິ່ນບໍ່ໃຫ້ເອົາ ເພິ່ນວ່າເພິ່ນຢາກເຮັດເຮືອນເວລາຫັ້ນນະ ຂ້ອຍກໍເລີຍຢຸດ ແລ້ວກໍຍັງບໍ່ໄດ້ບອກລູກຫັ້ນນະ ແຕ່ມາໂອຍ ຂ້ອຍຍັງບໍ່ໄດ້ບອກວ່າ ວ່າຊິເຈົ້າຂາຍຈັ່ງຊັ້ນຊີ້ ຂ້ອຍຖ້າສົມມຸດວ່າມີຜູ້ຕົກລົງປະມານທິດໜຶ່ງ ແລ້ວຂ້ອຍຈັ່ງຊິບອກເພິ່ນ ຄວາມຄິດຫັ້ນນະ ແລ້ວຢາກໃຫ້ເພິ່ນນອນກ່ອນ ເພາະວ່ານອນຫັ້ນມັນກໍຄວາມອົບອຸ່ນເຮົາເນາະ ເຮົາກໍບໍ່ຢ້ານຫັ້ນນະ ຄວາມຄິດຫັ້ນ ແຕ່ຈິງແລ້ວຂ້ອຍກໍບໍ່ຢາກໃຫ້ຂາຍ ແຕ່ເປັນຫຍັງຂ້ອຍຈະບໍ່ຢາກໃຫ້ຂາຍ ບໍ່ໃຫ້ຂາຍ ເພາະວ່າມັນຍາກ ຂ້ອຍບໍ່ມີບ່ອນຜູກງົວຍາມຝົນຕົກ ຕົ້ນເຫດຂ້ອຍບໍ່ຢາກໃຫ້ຂາຍອັນໃດ ມັນຫັກ ມັນດຶງບໍ່ໄດ້ ເພາະວ່າເປັນຂອງເຂົາເນາະ ເຮົາກໍຈຳເປັນ ເພາະວ່າ ຕາລາງເນາະ. ແມ່ນ ເພາະວ່າຍາມຝົນຈັກໜ້ອຍເດືອນ 9 ເດືອນ 10 ງົວມັນນອນບໍ່ໄດ້ ຄັນຝົນຕົກຫັ້ນນະ ໃນໃຈ ສູງແນ່ເນາະ. ແມ່ນ ໃນໃຈກໍຢູ່ ບໍ່ຢາກໃຫ້ເຂົາຂາຍພຸ້ນແຫຼະ ຄັນເວົ້າໄດ້ ມັນຫັກ ເມື່ອວ່າເຂົາຢາກຂາຍແລ້ວ ເຮົາກໍຫ້າມບໍ່ໄດ້ ແລ້ວກໍເລີຍຊິມາບອກລູກໂດຍຕົງໆເລີຍມື້ນີ້ຫັ້ນນະ ແບບວ່າເພິ່ນໂທບອກ ສົມມຸດວ່າຄັນວ່າເພິ່ນຂາຍຈັກໜ້ອຍ ເປັນນຳແມ່ນາງເນາະ ແມ່ນາງບໍ່ຢາກໃຫ້ເຮົານອນຫັ້ນນະ ຢ້ານລູກຫັ້ນຄິດແບບນັ້ນ ແມ່ກໍເລີຍຊິມາບອກມື້ນີ້ແຫຼະ ໃຫ້ຮູ້ເບິດທຸກຄົນ. ແມ່ນໆ. ຄືແບບນ້ອງກະແຕເພິ່ນກໍຮູ້ແຕ່ມື້ຊື້ ແຕ່ເພາະວ່າເຈົ້າຫັ້ນບໍ່ໄດ້ຢູ່. ເຈົ້າລະໄປທ່ຽວ. ມີແຕ່ພໍ່ເຈົ້າ ແລ້ວກໍແມ່ ແລ້ວກໍມີນ້ອງກະແຕຢູ່ນຳກັນຫັ້ນ ທີ່ແບບເວົ້າແມ່ນຫຍັງແມ່ນຫຍັງກໍຮູ້ແນວນີ້ແຫຼະນີ້ ມີແຕ່ເຈົ້າຜູ້ດຽວບໍ່ຮູ້. ອັນນັ້ນແຫຼະ ຢ້ານເຈົ້າຄິດວ່າ ແມ່ນາງ ຄືວ່າເຮົານອນຢູ່ດີໆ ໄປເຈົ້າຂາຍອີກແລ້ວ ເຮືອນເຮົານອນຫັ້ນນະ. ກໍບໍ່ມີສິດເວົ້າອີກ. ຈັກໜ້ອຍບັດ FC ອີກກໍຊິເວົ້າອີກເນາະ ອ້າວ ວ່າສາວນາງບັດເຮັດໄດ້ຈັ່ງໄປຂາຍເຮືອນ ບັດຄືບໍ່ໃຫ້ເຂົາຢູ່ ບັດວ່າ ມັນບໍ່ແມ່ນຂອງສາວນາງ. ອັນແລ້ວກໍຍັງຢາກອະທິບາຍໃຫ້ເພິ່ນເຂົ້າໃຈນະ ບາງຄົນກໍວ່າ ທາງອັນສາວນາງນະໃຈດີຢູ່ ຂໍນຳລາວເລີຍວ່າ ມ້າງມາປຸກກະຕ໊ອບໃຫ້ອັນບ່າວໂອຢູ່ດິນຂອງນ້ອງແຕວ່າ. ນີ້ເດີ ແມ່ນ. ຄັນຂອງຂ້ອຍເດີ ຂ້ອຍຊິບອກວ່າຕົງໆເລີຍ ແຕ່ກີ້ເນາະ ນ້ອງກະແຕຍັງບໍ່ໄດ້ມາເນາະ ໂດຍ ນ້ອງກະແຕເມືອຢູ່ນຳຜົວ ຄັນວ່າເປັນດິນຂ້ອຍເອງ ເປັນເຮືອນຂ້ອຍເອງ ຂ້ອຍໃຫ້ມາເຮັດໃຫ້ຍາຍແກ້ວແລ້ວ ເພາະວ່າຂ້ອຍສົງສານລາວຢູ່ຕູບເດ້ຊະ ແຕ່ກີ້ຫັ້ນ ແຕ່ຍ້ອນມັນບໍ່ເປັນຂອງຂ້ອຍ ແລ້ວມັນເຮັດຫຍັງບໍ່ໄດ້. ແມ່ນໆ. ໄດ້ແຕ່ມອງບໍ່? ໄດ້ແຕ່ແນມເບິ່ງ ເຮັດຫຍັງບໍ່ໄດ້. ຄັນຖ້າວ່າມີຜູ້ຊື້ ແຕ່ຕອນນີ້ຍັງບໍ່ມີຜູ້ຊື້ ກໍໃຫ້ລູກນອນຄືເກົ່າ. ປົກກະຕິກໍຄືວ່າ ເວົ້າຈົນກວ່າຊິມີຜູ້ຊື້ໄປ. ແມ່ນ. ຖ້າແມ່ນວ່າປຸບມື້ໃດເຂົາມາຈ່າຍເງິນ ເຂົາມາຈ່າຍເງິນມື້ໃດ ແມ່ນໄດ້ອອກມື້ນັ້ນ. ແມ່ນ ເຈົ້າກໍບອກນີ້ເລີຍ ອອກໄດ້ມື້ນີ້ ກູບໍ່ໃຫ້ມຶງຢູ່ເລີຍໄດ້ບໍ່ນີ້. ບັດທີນີ້ ອັນ ບ່າວວຽງຊິຂໍຖາມອີກໜ້ອຍໜຶ່ງ ລົມກັນຕົກແຕກແລ້ວບໍ່ກັບນ້ອງ ລາຄົງລາຄານະ ວ່າປະກາດຂາຍແທ້ນະ? ກະເພິ່ນບອກຫາ ແມ່ນ 7,000 ບາດ ເພິ່ນເວົ້າ. 7,000 ບາດ. ແມ່ນ. ແຕ່ຂ້ອຍກະວ່າກະໂອເຄວ່າ ຂ້ອຍກະຈະເອົາໄປ ຂ້ອຍກະຍັງບໍ່ໄດ້ຄຸຍກັນເລີຍ. ຫາກແຕ່ວ່າຄຳວ່າຕໍ່ວ່າຫຍັງ ສົມມຸດວ່າຊິມີຜູ້ຊື້ຜູ້ຫຍັງກໍດີນີ້ ອາດຈະມີ ຄັນວ່າ ຢູ່ຄືຈັກເນາະ. ຄັນວ່າຕໍ່ລົງ ຄັນວ່າມີຜູ້ຊື້ກະຊິປະມານຢູ່ 6,000 ຂ້ອຍຊິອັນນັ້ນໃຫ້ເລີຍນະ ຄວາມຄິດຂອງຂ້ອຍ ແຕ່ຍັງບໍ່ຮູ້ເນາະ. ຕໍ່ລອງເລີຍນະ. ເຂົາກະຊິຫຼຸດ ກະຊິບໍ່ເກີນຫັ້ນເນາະ ແມ່ນ ຄວາມຄິດຫັ້ນນະ. ໂດຍ ໂດຍ ນັ້ນແຫຼະ ຈັ່ງວ່າໃຫ້ທາງ FC ຫຼືວ່າ FC ຂອງນ້ອງໂອຍເນາະ ເພາະວ່າຕອນນີ້ FC ນ້ອງໂອຍມາແຮງເດ້ຕອນນີ້ນະ. ເວົ້າບໍ່ໄດ້ເດ້ເນາະ ລາງເທື່ອເພິ່ນສົງສານ ເພິ່ນຢາກຊື້ໃຫ້ນ້ອງມັນກໍມີ ເຮົາກໍບໍ່ຮູ້. ເອົາມາປຸກໃຫ້ເຮັດຫຼັງນ້ອຍໆເນາະ. ແມ່ນໆໆ. ນ້ອງເພິ່ນກໍເປັນຜູ້ບ່າວພີ່ນ້ອງ. ເພາະວ່າທາງນ້ອງລາວກໍຢາກຢູ່ສ່ວນໂຕ ລາວວ່າແບບວ່າບາງເທື່ອບາງທີກໍເກງໃຈນ້ອງນຸ່ງ. ບາງທີໄປ ແມ່ນໆ ປະນ້ອງນຸ່ງຢູ່ກໍແມ່ນຢູ່ດອກ ແບບເຮົາປະຢາກຢູ່ຜູ້ດຽວເນາະ. ແມ່ນໆ. ແບບເຮັດຢູ່ເຮັດກິນ ແຕ່ປະບ່ອນຢູ່ບ່ອນນອນແລ້ວນອນຜູ້ດຽວຫັ້ນນະ. ໂດຍ. ເວົ້າງ່າຍໆ ກໍບໍ່ແນ່ ບາງທີກໍຄັນວ່າແນວໃດກໍຄືບອກຫັ້ນແຫຼະ ບໍ່ມີຜູ້ຊື້ກໍຄືວ່າໃຫ້ລູກນອນຕໍ່ໄປ. ຍັງຢູ່ຕໍ່ໄດ້ເນາະ. ແມ່ນ ຄັນຖ້າວ່າມີຜູ້ຊື້ມື້ໃດປຶບມື້ໃດກໍແມ່ນວ່າ ລູກເອີຍ ມື້ນີ້ລະຂົນເຄື່ອງໄປເດີ ເຂົາຊື້ແລ້ວເດີ. ໂດຍ. ກໍຄືວ່າຊີ້ແຫຼະເນາະ ເຮົາກໍແຈ້ງລ່ວງໜ້າແລ້ວ. ແຕ່ກ່ອນໜ້ານີ້ກໍຍັງບໍ່ເຄີຍບອກລູກຈັກເທື່ອດອກ. ເປັນຈັ່ງໃດນ້ອງໂອຍ ຄວາມຮູ້ສຶກຫຼັງຈາກແມ່ມາເລົ່າໃຫ້ຟັງແບບນີ້ແລ້ວ? ເປັນຈັ່ງໃດກໍບໍ່ໄດ້ ບໍ່ເປັນຫຍັງ. ບໍ່ເປັນຫຍັງ. ຢ້ານວ່າໂອ້ຍຄຽດໃຫ້ແມ່ນາງເລີຍນີ້. ບໍ່ໄດ້ຄຽດ ບໍ່ໄດ້. ບໍ່ໄດ້ໃຫ້ຄຽດໃຫ້ຫຍັງໃຫ້ກັນເດີ ໃຫ້ເຂົ້າໃຈກັນເດີ ໃຫ້ເຂົ້າໃຈທາງແມ່ນາງນີ້ ເພາະວ່າລາວກໍມັນເປັນດິນຂອງນ້ອງລາວ. ໂດຍ. ເປັນເຮືອນຂອງນ້ອງລາວ ມັນບໍ່ແມ່ນເຮືອນລາວຫັ້ນນະ. ບໍ່ເຄີຍຄຽດໃຫ້ເພິ່ນຈັກເທື່ອນະ. ບໍ່ແມ່ນຂັບໄລ່ໃສ່ໜີເດີ. ບໍ່ແມ່ນ ບໍ່ແມ່ນຢາກເປັນລູກເຂີຍບໍ່ເອີຍ? ຢ່າເຂີນຕິ ຊິມາຈັບອັນນີ້ອັນນັ້ນ ໂອ້ຍ ບໍ່ໄດ້. ດຽວບໍ່ເປັນໄດ້ ຄືນນີ້ກໍໄປສະຫຼາດແມງຂະໜູນໃຫ້ແມ່ເຖົ້າຢູ່. ຄວາມລັບເປີດເຜີຍເລີຍ. ຄວາມລັບເປີດເຜີຍ. ແມ່ເຖົ້າ ນັ່ງຖ້າແມ່ເຖົ້າ ແມ່ເຖົ້າໄປເອົາແຕ່ການແມງຈີຈີໄປ ບໍ່ໄປເອົາແມງຂະໜູນ. ໂອ້. ແຫຼະ ວ່ານີ້ເນາະ. ອໍ ເພິ່ນຈະເວົ້າວ່າໄປກ້ານແມງຂະໜູນ ມີຜູ້ສາວໄປນຳ. ສາວໝວຍແລ້ວ ເນາະ. ວ່າຫຍອກ. ກໍແນວໃດເປັນອັນນ່າ ແມ່ເຖົ້າກວ່າເນາະ ເປັນແມ່ເຖົ້າແຮ່ງດີແລ້ວ. ຢ້ານຍິ້ມບໍ່ຕີເດີ. ແມ່ເຖົ້າໄທ ແມ່ເຖົ້າກໍພໍດີນີ້ເນາະ ໄດ້ຜົວນີ້ເລີຍນະ. ບໍ່ມີຜູ້ຊາຍເນາະ ເຮັດວຽກເຮັດງານ ເອົາແລ້ວນະ ບໍ່ໄດ້ມີຜູ້ຊາຍສ່ວນຊູ້ເນາະ ເວລາເຮັດວຽກເຮັດງານ. ປີນີ້ບໍ່ເຮັດນາບໍ່ແມ່? ຈັກ ຍັງບໍ່ຮູ້. ນີ້ແຫຼະກໍຄືວ່າມາເວົ້າໃຫ້ FC ເຂົ້າໃຈເບິດທຸກຄູ່ທຸກຄົນເນາະ ເບິດທຸກໆຊ່ອງເລີຍ. ໂດຍ. ວ່າຈະໜ້ອຍປານ ອ້າວ ວ່າຊິມາດຣາມາສາວນາງ ວ່າ ອ້າວ ສາວນາງຈັ່ງຊັ້ນຈັ່ງຊີ້ ຕ້ອງໃຫ້ຄິດແບບເຂົ້າໃຈນຳສາວນາງແດ່ເດີ ພໍ່ແມ່ພີ່ນ້ອງເບິດທຸກຄົນເນາະ. ກໍຄືວ່ານ້ອງກະແຕກັບສາວນາງຮູ້ຈັກໃນໄລຍະສອງຄົນ ແລ້ວກໍກັບພໍ່ເພິ່ນ ແຕ່ຜູ້ນີ້ແຫຼະບໍ່ຮູ້ວ່າມັນເປັນແນວໃດ ມັນເປັນດິນໃຜດິນໃຜຫັ້ນນະ. ແຕ່ຄວາມສັນຍາກັນວ່າມັນເປັນແນວໃດ ກໍຄືວ່າຈະເພິ່ນເວົ້າກັນວ່າ ຂໍເຮັດບຸນແລ້ວ ແລ້ວຈັ່ງຊິອອກໄປຈາກຫັ້ນ. ໂດຍ. ເພາະວ່າບາດນີ້ແຫຼະ ກໍຄຳນ້ອງກະແຕທັງພໍ່ເພິ່ນກໍໄດ້ອອກອີ່ຫຼີ. ຕ່ໝໍໂອຍເພິ່ນມາເພິ່ນບໍ່ຮູ້ເນາະ ເພິ່ນກໍນອນຄືເກົ່າ. ເຮົາກໍບໍ່ເຄີຍວ່າຫຍັງ ໃຫ້ຖາມລູກເລີຍ ບໍ່ເຄີຍເວົ້າວ່າຢ່ານອນຈັ່ງຊັ້ນຈັ່ງຊີ້ເຮີ້. ໂດຍ ຍັງບໍ່ເຄີຍບອກ ຫາກເທົ່າແຕ່ວ່າເຮົາຈະເອົາຂາຍ ເຮົາຈະເອົາແທ້. ໂດຍ ແຕ່ຍັງບໍ່ມີຜູ້ຊື້. ໂດຍ ເພາະວ່າເຂົາສັ່ງໃຫ້ຂາຍ. ຄັນຖ້າວ່າມັນມີຜູ້ຊື້ແລ້ວ ເຮົາຈັ່ງຊິບອກ ຄວາມຄິດຫັ້ນນະ. ໂດຍ ແຕ່ອັນນີ້ມັນບໍ່ມີຜູ້ຊື້ ເຮົາກໍກະຢ່າມັນວ່າ ກະຢ່າປະໃຫ້ເພິ່ນນອນຢູ່ຫັ້ນແຫຼະວ່າ ຄັນຖ້າມີຜູ້ຊື້ພຸ້ນແຫຼະຈັ່ງຊິບອກເພິ່ນ. ຄວາມຄິດຂອງຂ້ອຍກໍ ຍົກຕົວຢ່າງແບບວ່າ ຖ້າວ່າເອື້ອຍນາງປະກາດຂາຍທີ່ແຫຼະ ມີຜູ້ຫຼັກຜູ້ໃຫຍ່ຢາກຊື້ໃຫ້ບ່າວໂອຍມາປຸກກະທ່ອມຢູ່ບ້ານນ້ອງແຕກໍໄດ້ເນາະ. ກໍແລ້ວແຕ່ເນາະ ເພາະວ່າເພິ່ນຢາກຂາຍຢູ່ແລ້ວ. ເຮົາກໍຄືວ່າແຫຼະ ຂ້ອຍຫັ້ນຢາກຫ້າມ ແຕ່ມັນຫ້າມບໍ່ໄດ້ເນາະ. ແຕ່ທາງຜູ້ຫຼັກຜູ້ໃຫຍ່ເຈົ້າເດ້ ນ້ອງແຕ ເພິ່ນອະນຸຍາດຢູ່ບໍ່ໃຫ້ບ່າວໂອຍມາຢູ່ ມາຢູ່ດິນນີ້ຫັ້ນນະ? ສົມມຸດວ່າມາປຸກກະທ່ອມນີ້ ຢູ່ໄດ້ ແບບບໍ່ໄດ້ຂຶ້ນຢູ່ນຳເຈົ້າ ແບບວ່າປຸກຢູ່ຊື່ໆຫັ້ນນະ. ຢູ່ໄດ້ ຢາກຂຶ້ນມາຢູ່ກໍຢູ່ໄດ້ ຄະແນນບໍ່ໃຫ້ຖືກອີ່ຫຍັງກັນ ໃຫ້ຢ່າຜິດຢ່າລ້ຽວກັນ. ຖືກຕ້ອງປອງດອງກັນເນາະ. ແມ່ນ. ບໍ່ໃຫ້ຮ້າຍກັນ. ໂດຍ. ມັນກໍຄົນເນາະ ມັນຕ້ອງມີບາດຮ້າຍບາດຫຍັງແດ່ນະ. ແມ່ນໆ ຄົນເຮົາລາງເທື່ອແນວໃດເຮັດບໍ່ຖືກກະ ມັນກໍໃຫ້ຮ້າຍໄດ້ ບໍ່ຖືກກໍຊິໃຫ້ປ່ອຍຜ່ານໄປເລີຍ ມັນເປັນໄປບໍ່ໄດ້. ແມ່ນ. ຜົວກັບເມຍກໍຍັງມີບາດຜິດກັນເດ້ຈ້ະ. ແມ່ນ. ຄັນລູກກັບເມຍ ກໍຍັງມີແນວຜິດເນາະ. ແມ່ນໆ ຖ້າວ່ານ້ອງເຮັດຜິດກໍໃຫ້ອ້າຍບອກ ຖ້າອ້າຍເຮັດຜິດກໍໃຫ້ນ້ອງບອກ ຫາກແຕ່ວ່າຕ້ອງເອົາຄວາມດີໃສ່ກັນໄປນຳຫັ້ນນະ. ແມ່ນ ແບບບໍ່ໃຫ້ໃສ່ອາລົມ ແບບໃຫ້ຄິດກ່ອນເວົ້າ. ແຕ່ລະຄົນແບບເຮົາຊິໃສ່ອາລົມໃສ່ກັນ ມັນກະເນາະ ມັນເປັນກັນແບບ ເຈົ້າກະຢາກຮ້າຍ ຂ້ອຍກະຢາກຮ້າຍ ແມ່ນລະວ່າ ມັນກະປະທະກັນ ແມ່ນລະວ່າ. ໂດຍ. ເຮົາຕ້ອງແບບໃຈເຢັນໆ ເຮົາຈັ່ງມາຄຸຍກັນ ແບບເວົ້າກັນດີໆ ກະສ່ຳນັ້ນແຫຼະ ສາວນາງກະໄດ້ ພໍ່ແມ່ພີ່ນ້ອງເນາະ ກະມາບອກລູກເພິ່ນໄວ້ຊີ້ແຫຼະ. ໂດຍ ໂດຍ. ແລ້ວແຕ່ ຄັນວ່າມີຜູ້ໃຫຍ່ເພິ່ນນັ້ນກະບອກທາງສາວນາງ ສາວນາງກະຊິໄດ້ໂທຫານ້ອງອີກທີໜຶ່ງ ເພາະວ່າເຮົາຊິຕັດສິນໃຈເລີຍວ່າ ລາຄາສ່ຳນີ້ມັນກະບໍ່ໄດ້ ແມ່ນລະວ່າ. ແມ່ນ. ສົມມຸດວ່າເຂົາຢາກໄດ້ 7000 ຂ້ອຍໄປຂາຍ 6000 ຂ້ອຍຊິຫາເງິນມາໃສໄປຈົກໃຫ້ເຂົາ. ແມ່ນ. ມັນກະ ເຮົາກະຄິດໄປຫຼາຍຢ່າງ ເຮົາຕ້ອງໂທຫາເພິ່ນ ປະສານຫາເພິ່ນ ຕ້ອງຖາມກ່ອນເນາະ. ແມ່ນ ວ່າ ສ່ຳນີ້ເຈົ້າຊິຂາຍບໍ່ ຫຼືວ່າບາງທີເຂົາວ່າ ເຂົາບໍ່ຂາຍ ກະຢ່າ. ຕອນນີ້ລາງເທື່ອເຂົາປ່ຽນໃຈຢາກຂາຍ ມັນກວ່າເກົ່າກໍມີເນາະ ເຮົາບໍ່ໄດ້ຖາມເຂົາເດ້. ແມ່ນ. ເຮົາທັນໄດ້ຖາມເຂົາເດ້. ແມ່ນ. ແຕ່ກີ້ແມ່ນຢູ່ເຂົາເວົ້າເຈັດ ລາງເທື່ອບັດນີ້ເຂົາເວົ້າຂຶ້ນໄປອີກກໍມີ ເຮົາບໍ່ໄດ້ຈັກເດ້. ນັ້ນແຫຼະ ເຮົາກໍບໍ່ຮູ້ຄືກັນ. ມັນບໍ່ແມ່ນຂອງເຮົາເດ້. ໂດຍ ຄັນວ່າມີແບບຜູ້ໃຫຍ່ມານັ້ນກະທາງຊ່ອງໃຜກະຢ່າ ກະມາບອກສາວນາງກ່ອນກະໄດ້. ໂດຍ ເພາະວ່າເຮົາຊິໄດ້ໂທຫານ້ອງ ເພາະວ່າ ເຮົາຈັ່ງໄດ້ລົມກັນອີກເທື່ອໜຶ່ງເນາະ. ແມ່ນ ເພາະວ່ານ້ອງເຮົາມັນກະໂທຍາກ ເພາະວ່າຈັກຢູ່ໃສ ເພິ່ນຈັ່ງວ່າແບບບໍ່ຄ່ອຍມີສັນຍານຫັ້ນນະ. ແບບວຽກເພິ່ນນະ ແບບມັນກາງຄືນກະແບບວ່າຕີ 1 ຕີ 2 ແບບກາງເວັນນີ້ແຮງເຕັກບໍ່ໄດ້ຈັບໂທລະສັບເລີຍ. ໂດຍ. ແບບວ່າມັນຕິດຕໍ່ຍາກ ເວົ້າງ່າຍໆຊະ. ເຮົາຕ້ອງຖາມເບິ່ງເພິ່ນລາຍລະອຽດເຮົາກະໄດ້. ທາງງ່ວງນອນເລີຍບາດນີ້ ຊິຫຼັບແລ້ວ. ເນາະ ພີ່ນ້ອງ ກໍຄືວ່າທາງເອື້ອຍນາງ ຂອບໃຈເນາະ ທາງ FC ຫຼາຍໆຄົນເນາະ. ໂດຍ ໂດຍ. ໂດຍ. ຫຼືວ່າບ່າວໂອຍໃຫ້ຮັບຮູ້ ຮຽບຮ້ອຍເນາະ. ເພື່ອວ່າໃຫ້ບ່າວໂອຍຮັບຮູ້ເນາະ. ມີບັນຫາຫຍັງກັນເນາະ ຖືວ່າເຂົ້າໃຈໂດຍດີ. ກໍລະຢ້ານເຂົ້າໃຈຜິດແດ່ເນາະ ວ່ານ້ອງໄດ້ເຮືອນແລ້ວ ພັດບໍ່ຢາກໃຫ້ຢູ່ເຮືອນຢູ່ຊານ ເຂົາກໍເນາະ ເຂົ້າໃຈຜິດໄປຕ່າງໆນານາ. ເປີດເຜີຍຄວາມຈິງຢ່າງຈະແຈ້ງໃຫ້ທາງ ຮັບຊາບຮຽບຮ້ອຍເນາະບ່າວໂອຍ. ບໍ່ໄດ້ນ້ອຍໃຈທາງແມ່ນາງຕິ? ເຂົ້າໃຈກັນຕິ? ເນາະ. ດີແລ້ວ. ຈະເຮັດຈັ່ງໃດເນາະ ແມ່ເຈົ້າຜູ້ໜຶ່ງຜູ້ໃດນີ້ກໍນ້ອງເອີຍ. ແມ່ເຖົ້າໃນອະນາຄົດ. ແມ່ເຖົ້າອະນາຄົດ. ກໍຄືຄວາມ ວຽກເປັນງານ ກໍຄວາມຄິດຂອງເຮົາເນາະ ຖ້າສົມມຸດວ່າຄັນວ່າເຮົາຊິແບບບໍ່ດີຕໍ່ກັນຫັ້ນນະ ແຕ່ວ່າບໍ່ ເຮົາຊື້ປຶບ ເຮົາບໍ່ໃຫ້ຢູ່ກໍສິດຂອງເຂົາແມ່ນບໍ່? ແມ່ນໆ. ສົມມຸດວ່ານ້ອງຂ້ອຍເວົ້າບໍ່ໃຫ້ຢູ່ ຂ້ອຍກໍຫ້າມຍັງບໍ່ໄດ້. ອັນນີ້ນ້ອງເຂົາວ່າ ເຈົ້າຂາຍ ເຈົ້າຂາຍ ກໍເພາະວ່າຂ້ອຍກໍບໍ່ໄດ້ຕິດຕໍ່ຫາ ເອົາໃຫ້ລູກຢູ່ ເພາະກໍຄິດວ່າລູກມັນຍາກ ບໍ່ມີຄົນຢູ່ເດ້ຊະ ເຮົາກໍໃຫ້ຢູ່ໄປ. ຄັນວ່າເຮົາແບບເປັນຄົນຈຸກຈິກໄປໂທບອກນ້ອງ ມັນຍັງບໍ່ໜີເດ້ ຍັງຢູ່ນີ້ ສົມມຸດວ່າຫັ້ນນະ ສົມມຸດວ່ານ້ອງຂ້ອຍກໍແບບ ໃຫ້ໜີໂລດ ຊິເຮັດແນວໃດ? ອັນນີ້ຂ້ອຍກໍວ່າ ນ້ອງຂ້ອຍກໍວ່າດີຢູ່ ເພິ່ນກໍບໍ່ໄດ້ຮ້າຍນະ ແຕ່ແຄ່ເພິ່ນຈະເອົາຂາຍຊື່ ຢູ່ນີ້ກໍຢູ່ບໍ່ແມ່ນ ເປັນປີແລ້ວເນາະ. ຂາຍແຕ່ຊ່ວງເດືອນຫຍັງ ໄດ້ປີໜຶ່ງ ໄປຂາຍ ຂາຍຊ່ວງອັນເຂົ້າພັນສາເດ້ ເຮັດບຸນບໍ່ໄດ້ເດ້. ປີໜຶ່ງແລ້ວບໍ່? ຊ່ວງເຂົ້າພັນສາ. ໃກ້ແລ້ວ ໃກ້ແລ້ວ ເກືອບແລ້ວ ບໍ່ຮອດປີກໍເກືອບແລ້ວເນາະ 18 ນີ້ເນາະ. ເອົາ ຖືວ່າເຂົ້າໃຈກັນເບິດສອງກ້ຳສອງຝ່າຍເນາະ. ໂດຍ ຖືວ່າບໍ່ຄຽດໃຫ້ແມ່ນາງ ກໍຕ້ອງເຂົ້າໃຈກັນເນາະ. ເອີ ກໍວ່ານີ້ແຫຼະ ລູກນະບໍ່ເຄີຍຄຽດໃຫ້ແມ່ນາງ ແມ່ນາງຄຽດໃຫ້ລູກຕະຫຼອດ ແມ່ລູກໄປຫຼິ້ນນຳ ລູກໄປຫຼິ້ນນຳນ້ອງໝວຍ ໃຫ້ນ້ອງໝວຍເຂົານອນວ່ານີ້ແຫຼະ. ໂດຍ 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 ເຊື່ອໄວ້ເນາະ ເວົ້າບໍ່ໄດ້ເດ້. ເມືອແລ້ວເດີ ບັດນີ້ເດີລູກເດີ. ເມືອມັນເດີເນາະ ສະບາຍດີເດີ ທາງເຮົາເນາະ. ໂດຍ ຈົບແລ້ວບໍ່? ຈົບແລ້ວພີ່ນ້ອງ ຫຼືວ່າແຈ້ງໃຫ້ຮູ້ນຳກັນພີ່ນ້ອງເອີຍ. ກັນລະສອງກັນສອງຝ່າຍພີ່ນ້ອງເອີຍ. ອ່ະ ຕັດພາບມາທາງນີ້ກ່ອນ. ຖ້າເບິ່ງຜູ້ຫຼັກຜູ້ໃຫຍ່ເພິ່ນແລ້ວ. ໄປຊິຈ້ຳຕໍ່ ໄປຈບໄປຈ້ຳຕໍ່. ເອີ ຜູ້ຫຼັກຜູ້ໃຫຍ່ເພິ່ນຫັ້ນແຫຼະ ເພາະວ່າມີຄົນທີ່ປະກອບໃຫ້ບາງທີເພິ່ນອາດຈະພິຈາລະນາ. ໂອເຄ ໂອເຄ ບໍ່ ໄປໂລດ ມາ ເອົາ ຊິເອົາຕໍ່ບາດນີ້ ກໍເອົາຕໍ່ກໍໄດ້. ເອົາ ພີ່ນ້ອງ ກໍຖືວ່າເມື່ອກີ້ນີ້ທາງເອື້ອຍນາງເພິ່ນກໍໄດ້ມາແຈ້ງຂ່າວບໍ່ດີປານໃດກັບບ່າວໂອຍເນາະ ແຕ່ກໍມັນກໍເປັນສິດຂອງນ້ອງສາວເພິ່ນ ເພາະວ່າບ້ານຫຼັງນັ້ນກໍຂາຍແຕ່ດົນແລ້ວ ແຕ່ວ່າເພິ່ນຫາຍັງໃຫ້ຢູ່ອາໄສ ແລະທີນີ້ເພິ່ນກໍເລີຍມາບອກໃຫ້ນ້ອງໂອຍຮັບຮູ້ນຳກັນ ເພາະວ່າບ້ານຫຼັງນັ້ນນະ ຄົນທີ່ຮັບຮູ້ນະມີແຕ່ນ້ອງແຕກັບພໍ່ຈ້ອຍເນາະ. ບ່າວໂອຍນະຍັງໄປທ່ຽວ ນ້ອງແຕວ່າ ບາດນີ້ຫຼັງຈາກທີ່ຮູ້ຂ່າວຮູ້ຄາວແລ້ວ ໃນຄວາມຮູ້ສຶກເປັນຈັ່ງໃດບາດນີ້? ກໍບໍ່ໄດ້ເປັນຫຍັງ. ກໍ ແຕ່ທຳມະດາແບບ ມັນຊິຄຽດຊິຮ້າຍໄປເລີຍຊະ. ເພິ່ນໃຫ້ຢູ່ເທົ່ານັ້ນກໍ ກໍດີໃຈແລ້ວເນາະ. ແມ່ນ ບຸນແລ້ວເນາະ. ແມ່ນ. ເພາະວ່າເພິ່ນໃຫ້ມາແຈ້ງຫັ້ນນະ ເພິ່ນກໍຈຳໃຈເດ້ ລາວກໍໄດ້ ຖືວ່າເອື້ອຍນາງນີ້ ໂອ້ ເປັນຄົນຜູ້ໜຶ່ງແຫຼະ ພູດຈາມີເຫດຜົນ ເວົ້າງ່າຍໆກໍໄດ້. ຖ້າວ່າມີຜູ້ຊື້ຫັ້ນນະ ຖ້າວ່າບໍ່ມີຜູ້ຊື້ ເຈົ້າກໍນອນປົກກະຕິຄືເກົ່າຫັ້ນນະ ມັນກໍບໍ່ໄດ້ມີບັນຫາດອກຕົວນີ້ນະ. ນອກຈາກວ່າ ຫຼັງຈາກທີ່ເອື້ອຍນາງເພິ່ນປະກາດຂາຍ ແລະມີຜູ້ຫຼັກຜູ້ໃຫຍ່ຢາກຊື້ໃຫ້ເຈົ້າ ແລະເອົາມາປຸກຢູ່ດິນນ້ອງແຕບໍ່ ຕົວນີ້ກໍເປັນອີກເຫດຜົນໜຶ່ງຕົວນີ້. ຄືນ້ອງແຕວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກໍອະນຸຍາດເປັນທີ່ຮຽບຮ້ອຍນະ ກໍຄືເພິ່ນວ່າຈະຂາຍນະ ພາຍໃນ 6000 7000 ນີ້ແຫຼະພີ່ນ້ອງເອີຍ. ຖ້າວ່າຕີເປັນເງິນກີບກໍປະມານ 4 ລ້ານ ເງິນບາດ 7000 ແມ່ນບໍ່ບ່າວລາວ? ແມ່ນ. ເນາະ ປະສານງານຕໍ່ເຈົ້າບັດນີ້. ໄດ້ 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 ປະສານຜູ້ຫຼັກຜູ້ໃຫຍ່ເພິ່ນ. ມີແຕ່ວ່າເບິ່ງຜູ້ຫຼັກຜູ້ໃຫຍ່ນີ້ແຫຼະພີ່ນ້ອງເອີຍ. ກໍນ້ອງແຕເພິ່ນກໍບໍ່ມີບັນຫາ ຖ້າວ່າມາຢູ່ຖືກຕ້ອງປອງດອງກັນກໍດີໃຈນຳ ຄົນທີ່ມາຖ່າຍຄລິບຢູທູບກໍໄດ້ ມາມີແຕ່ຮ້າຍມີແຕ່ຄຽດກັນ ຫ້ວຍ ມັນບໍ່ມີຄົນຢາກເຂົ້າມາໄດ໋ບາດນີ້. ແມ່ນໆໆ ຖືວ່າດີແລ້ວ ມາຖືກຕ້ອງປອງດອງກັນ. ໂອເຄ ພີ່ນ້ອງເອີຍເນາະ ສະບາຍດີ ສະບາຍດີ. ມາຕັ້ງກ້ອງນຳບ່າວແອງກ່ອນ ນຳບ່າວລາວກ່ອນ ເປັນຈັ່ງໃດ ຄຸຍກັນໄປຮອດໃສລະ? ເອົາ ຕໍ່ເນາະຕິ. ອີພີຕໍ່ ອີພີຕໍ່ເນາະ. ມາຕໍ່ອີພີ ເປັນຈັ່ງໃດ ທາງບ່າວບອຍ ເອີຍ ບ່າວໂອຍ ພີ່ນ້ອງເອີຍ ເວົ້າຜິດເວົ້າຖືກ ໂອ້ຍ ແປະກັນນະ. ທາງອັນເວລາເພິ່ນມາອະທິບາຍບໍ່ກີ້ນີ້? ໂອ້ ອະທິບາຍໃຫ້ຈະແຈ້ງ ເວລາຣີບອະທິບາຍດ່ວນ. ໂອ້ ຕິດຕໍ່ ສົມມຸດວ່າມີຄົນຊື້ ກໍຕ້ອງໄດ້ຍ້າຍອອກມາໂລດເດ້ເນາະ. ເອົາເລີຍ ໂອ້ຍ ຕົກທີ່ໜ້າຄຳເບື່ອ. ເອີ ຢ່າເດີ ຢ່າເດີ. ໂດຍໆໆໆ ເອົາ ບ່າວສາລີ ຈົບ. ໂອເຄ ໂອ້ຍ ຕົກທີ່ນັ່ງລຳບາກ ເນາະ ພີ່ນ້ອງ ກົດດັນ ໂດນກົດດັນ ໂດນກົດດັນ ໄປອີ່ຕົນແຫຼະເນາະ. ເນາະ ເພາະວ່າເພິ່ນມາແຈ້ງກ່ອນເດ້. ເອີ ແຈ້ງກ່ອນຄ່າວໆແລ້ວ. ແມ່ນ ຈັກໜ້ອຍປຶບປັບປຶບປັບ ບັດຊື້ແລ້ວບັດອອກໄປໂລດ ບັດສີນັ້ນແຫຼະເນາະ. ແຈ້ງໃຫ້ຮັບຮູ້ເດ້ ແຈ້ງໃຫ້ຮັບຮູ້ກ່ອນ. ຄືວ່າເພິ່ນໃຫ້ຢູ່ມານີ້ກໍບໍ່ແມ່ນແຕ່ດຽວນີ້ເດ້ນີ້. ຖ້າເປັນຄົນບ້ານອື່ນນີ້ເພິ່ນບໍ່ໃຫ້ຢູ່ເດ້ ເພາະວ່າດິນກໍເປັນສິດຂອງເພິ່ນແລ້ວເດ້. ແມ່ນຂອງເພິ່ນຢູ່ ແຕ່ວ່າອັນນີ້ເພິ່ນກໍເຫັນມາແຕ່ໃດມາເນາະ ເພິ່ນກໍເລີຍ ສ່ຳລູກເນາະ. ແມ່ນ ສ່ຳລູກສ່ຳເຕົ້າ ເປັນຕັ້ງແຕ່ວ່າ ໂອ້ຍ ແລ່ນແກ້ສົ່ງ ໂອ້ ແຕ່ວ່າ ໃນເມື່ອກໍລະນີນ້ອງລາວເບາະ ຊື້ດິນ ແມ່ນ ຊື້ດິນຊື້ດອນແລ້ວ ເພິ່ນກໍຢາກເຮັດເຮືອນເຮັດຊານເບາະ ເພິ່ນວາງແຜນໄວ້ ເພິ່ນເວົ້າຫັ້ນນະ. ໂອ້ ຊິປະມານນັ້ນພີ່ນ້ອງເອີຍ. ຖ້າມີຄົນມາຊື້ເຮືອນຊື້ຫຍັງກໍຊິໄດ້ມ້າງອອກໄປເນາະ. ທີແລກມາພັກມາເຊົານຳນ້ອງພີ້ແຫຼະເນາະ ນຳນ້ອງນຳນົງ ນ້ອງແຕ ພີ່ນ້ອງເອີຍ. ທາງບ່າວໂອຍນີ້ມີການວາງແຜນຄິດແບບຢາກໄປເຮັດວຽກເຮັດງານຢູ່ໂຮງຈັກໂຮງງານຢູ່ບໍ່? ຢູ່ປະເທດໄທບໍ່? ຢູ່ຕາມໂຮງງານຫັ້ນນະ ເຄີຍຄິດບໍ່? ເຄີຍຢູ່ ແຕ່ກີ້ມັນກໍບໍ່ມີອີ່ຫຍັງເນາະ ກໍເລີຍບໍ່ກ້າອອກໄປ. ບໍ່ມີທຶນບໍ? ບໍ່ມີການຊິໄປແບບເງິນຄຳອີ່ຫຍັງ ການອັນນີ້ບໍ? ແມ່ນ ໄປແລ້ວຢ້ານແບບວ່າ ຢ້ານມັນຍາກພາຍຫຼັງນະ ກໍເລີຍ ກໍຄິດວ່າກຸ້ມຕົວເອງຊະກ່ອນຈັ່ງໄປ. ຄິດວ່າກຸ້ມຕົວເອງກ່ອນ. ໄປພຸ້ນ. ເອົາ ພີ່ນ້ອງເອີຍເນາະ ກະຮູ້ແບບປະມານນີ້ພີ່ນ້ອງເອີຍເນາະ. ສະດີກໍຊິໄດ້ຈົບຄລິບຊະກ່ອນພີ່ນ້ອງເອີຍເນາະ. ຖືວ່າຕອນນີ້ກໍຈະແຈ້ງເປັນທີ່ຮຽບຮ້ອຍເນາະ ເພິ່ນກໍໄດ້ອະທິບາຍເນາະພີ່ນ້ອງເອີຍ. ເຈົ້າ ສະພີ່ນ້ອງເນາະ ສຳລັບຄລິບນີ້ກໍທາງວ່າສະດີກໍຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເນາະ ຜິດພາດປະການໃດເນາະ ຂໍໂທດຂໍອະໄພເດີພີ່ນ້ອງເດີເນາະ. ສຳລັບຄລິບນີ້ ສຳບາຍດີພີ່ນ້ອງເນາະ ສຳບາຍດີພີ່ນ້ອງເອີຍ.